ສະບາຍດີທຸກຄົນເນາະ, ມື້ນີ້ເຮົາກໍຈະມາຕໍ່ EP ທີ 11 ແລ້ວເນາະ. EP ທີ 11 ຂອງເຮົາກໍຈະມາຕໍ່ກ່ຽວກັບການວິເຄາະອໍເດີ ຫຼືວ່າການເບິ່ງໂຊນເນາະ ສຳລັບ EP ທີ 11 ຂອງເຮົາເນາະ. ແລ້ວຜູ້ໃດທີ່ວ່າຍັງບໍ່ຮູ້ເນາະ ວິທີເດີນເງິນເນາະ ກໍມີແຕ່ໃຫ້ຍ້ອນຄືນໄປເບິ່ງຄລິບເນາະ ຄລິບເກົ່າທີ່ວ່າເຄີຍສອນໄປເນາະ ໂຕ EP ທີ 10 ຫັ້ນ ກະໄປເບິ່ງໂຕນັ້ນໄດ້ເນາະ. ເພາະວ່າຄັນວ່າເຮົາຮູ້ແຕ່ເທັກນິກ ກະແນ່ນອນເຮົາຈະບໍ່ມີວັນທີ່ວ່າຈະເກັ່ງໄດ້. ເພາະສະນັ້ນເຮົາຕ້ອງລວມໆກັນໄປ ການເດີນເງິນ, ການບໍລິຫານເງິນ, ການຕັ້ງເປົ້າໝາຍເນາະ ແລະກະເທັກນິກ ມັນຈຶ່ງຈະມີໂອກາດທີ່ວ່າຈະໄດ້ກຳໄລເນາະ. ດຽວມື້ນີ້ເຮົາກໍມາຮຽນຮູ້ກ່ຽວກັບເທັກນິກກ່ອນເນາະ. ເທັກນິກໂຕນີ້ກໍຄືຈະເປັນເທຣນຂາຂຶ້ນ ແລະ ເທຣນຂາລົງ ແລ້ວກະໄຊເວ. ໂຕນີ້ເປັນສິ່ງທີ່ວ່າສຳຄັນຫຼາຍເນາະ ທີ່ວ່າຈະເລີ່ມຕົ້ນເທຣດໃນທຸກກະດານເທຣດ ຕົວເລືອກກໍຄືກັນ ຕ້ອງໄດ້ຮຽນຮູ້ໄວ້ເນາະ ວ່າຮູບແບບຂອງຕະຫຼາດນີ້ມັນມີຮູບແບບໃດແດ່. ຄືຮູບແບບຂອງມັນຫຼັກໆແລ້ວມັນຈະມີແບບຂາຂຶ້ນ, ຂາລົງ, ໄຊເວເນາະ. ຂາຂຶ້ນເປັນແບບໃດ? ຂາຂຶ້ນກໍຄືໂຕນີ້ເນາະ ໂຕນີ້ເຫັນບໍ່? ແລ້ວຂາລົງກໍຄືໂຕນີ້ເນາະ ແລ້ວໄຊເວກໍຄືໂຕນີ້ເນາະ. ດຽວເຮົາໄປທຳຄວາມເຂົ້າໃຈນຳກັນເນາະ ຮູບແບບຂາຂຶ້ນມັນເປັນແບບໃດເນາະ. ດຽວມາຮຽນຮູ້ກ່ຽວກັບຮູບແບບຂາຂຶ້ນກ່ອນຊະເນາະ. ສຳລັບຮູບແບບຂາຂຶ້ນນັ້ນ ເຮົາກໍຈະເປັນແຕ້ມກັນລັກສະນະແບບນີ້ເນາະ. ອັນນີ້ເອີ້ນວ່າເປັນຮູບແບບຂອງຂາຂຶ້ນເນາະ. ມັນຈະມີໂລເນາະ ໂລນີ້ ແລ້ວກະໄຮນີ້ ໄຮ ໂລເນາະ ໂລ ອັນນີ້ກໍເປັນໂລເບິດ. ຢູ່ດ້ານລຸ່ມມັນຈະເປັນໂລເນາະ ແບບນີ້ ແບບນີ້ເດີເນາະ. ເອີ້ນວ່າໄຮມັນຈະສູງຂຶ້ນເນາະ ໂລກໍສູງຂຶ້ນ ໄຮສູງຂຶ້ນ ໂລກໍສູງຂຶ້ນ ໄຮສູງຂຶ້ນ ໂລສູງຂຶ້ນ. ອັນນີ້ເອີ້ນວ່າເປັນຮູບແບບຂອງຮູບແບບຂາຂຶ້ນເນາະ ມັນຈະຂຶ້ນເປັນແບບນີ້ ເຫັນບໍ່? ແບບນີ້ ແບບນີ້ ເອີ້ນວ່າໂລສູງຂຶ້ນ ໄຮສູງຂຶ້ນ ໂລສູງຂຶ້ນ. ແລ້ວບັດນີ້ເຮົາຊິເຂົ້າອໍເດີເດ ເຮົາຊິເຂົ້າຈຸດໃດ ເພື່ອຈະມີປະສິດທິພາບທີ່ວ່າຫຼາຍຂຶ້ນເນາະ. ໂອເຄ ດຽວເຮົາມາແຕ້ມອີກຄັ້ງໜຶ່ງ ຄືເຮົາເຂົ້າອໍເດີເດີ ເຮົາຈະຕີແບບນີ້ເນາະ. ຕົວຢ່າງ ມັນ ໂຕນີ້ເນາະ ໄຮທີ່ວ່າມັນສູງສຸດປະມານສ່ຳນີ້ເນາະ ເຮົາກໍຕີໂຊນໂຕນີ້ໄປເລີຍ ຕີໂຊນແບບນີ້ໄວ້ເນາະ. ແລ້ວໂລທີ່ວ່າມັນຕ່ຳສຸດປະມານສ່ຳນີ້ເນາະ ເຮົາກໍຕີໂຊນໄວ້ເລີຍເນາະ ຕີໂຊນແບບນີ້ເລີຍ ຕີໂຊນແບບນີ້ໄວ້ປຶບ ແລ້ວອໍເດີທີ່ວ່າເຮົາຈະເຂົ້າເດ ເຮົາກໍລໍຖ້າເນາະ ລໍຖ້າໃນແທ່ງທຽນທີ່ວ່າມັນລົງມາ ລົງມາຕ່ຳເນາະ ລົງມາຕ່ຳຈຸດໆນີ້ ລົງມາຕ່ຳປຶບ ຕ່ຳຮອດປຶບ ເຮົາກໍຈຶ່ງຄ່ອຍເຂົ້າບາຍໄປເນາະ ສຳລັບເຂົ້າອໍເດີຊື້. ແລ້ວຄັນວ່າມັນຂຶ້ນໄປເດ ຂຶ້ນໄປຕ່ຳໂຊນດ້ານເທິງເດ ເຮົາກໍຈຶ່ງຄ່ອຍເທຂາຍລົງມາເນາະ ເພາະວ່າການເປັນຂາຂຶ້ນມັນຈະຫຼິ້ນແບບນີ້ຢູ່ແລ້ວແມ່ນບໍ່? ແບບນີ້ ຂຶ້ນແບບນີ້ ແບບນີ້ເລື້ອຍໆເນາະ. ກໍຕໍ່ເມື່ອທີ່ວ່າມັນໄດ້ຫຼຸດກອບຂອງມັນເນາະ ຫຼຸດກອບຂອງມັນ ຕົວຢ່າງມັນຂຶ້ນໄປແບບນີ້ປຶບ ປຶບ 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 ແບບນີ້ເນາະ ແລ້ວມີຕົວໃດຕົວໜຶ່ງເນາະ ທີ່ວ່າຫຼຸດເລີຍເນາະ ຫຼຸດຈາກໂຕທີ່ວ່າເຮົາຕີໂຊນໄວ້ແບບນີ້ເນາະ ຕີໂຊນແບບນີ້ໄວ້ ແລ້ວມັນຫຼຸດລົງມາໂຕນີ້ນະ ຫຼຸດລົງມາປຶບ ເຮົາກໍຕ້ອງໄດ້ໂຟກັສໃນຮູບແບບໃໝ່. ບາງເທື່ອມັນກໍຈະເປັນແບບໄຊເວບໍເນາະ ແບບນີ້ ໄຊເວບໍ ຫຼືວ່າເປັນຮູບແບບຂາລົງບໍເນາະ ແບບນີ້ ແບບນີ້ລົງມາເລີຍເນາະ. ອັນນີ້ຄືຮູບແບບຂາຂຶ້ນເນາະ ຈຸດເຂົ້າອໍເດີກໍຄືເຂົ້າໃນຈຸດທີ່ວ່າເຮົາຕີໂຊນໄວ້ ຈຸດທີ່ວ່າມັນລົງມາຕ່ຳເນາະ ທີ່ວ່າລົງມາຕ່ຳແບບນີ້ ເຮົາຄ່ອຍເຂົ້າບາຍ ຄັນວ່າຂຶ້ນໄປຕ່ຳ ເຮົາເຂົ້າເຊວ ແບບນີ້ເລີຍເນາະ ການເຂົ້າອໍເດີຂອງມັນເນາະ. ແລ້ວຮູບແບບຂາລົງເດ ຮູບແບບຂາລົງກໍເຊັ່ນດຽວກັນເດີເນາະ. ຮູບແບບຂາລົງ ເຮົາກໍຈະເປັນແບບລັກສະນະແບບນີ້ ໂລຕ່ຳລົງ ໄຮຕ່ຳລົງ ໂລຕ່ຳລົງ ໄຮຕ່ຳລົງ ໂລຕ່ຳລົງ ໄຮຕ່ຳລົງ ແບບນີ້ເນາະ. ດຽວໄປແຕ້ມໃຫ້ເບິ່ງເນາະວ່າເປັນລັກສະນະແບບໃດ. ຕົວຢ່າງເປັນລັກສະນະແບບນີ້ເນາະ ປຶບ ປຶບ ແບບນີ້ ແບບນີ້ລົງມາເລີຍເນາະ ປຶບ ແລ້ວເຮົາກໍມາຂຽນໃສ່ເນາະ ໄຮ ໂລ ໄຮ ໂລ ເຮົາສັງເກດເບິ່ງເນາະ ເຫັນບໍ່? ໂລຕ່ຳລົງ ໄຮກໍຕ່ຳລົງ ໂລຕ່ຳລົງ ໄຮກໍຕ່ຳລົງ ແບບນີ້ເອີ້ນວ່າເປັນຮູບແບບຂາລົງ. ແລ້ວອໍເດີທີ່ວ່າເຮົາຈະເຂົ້າເດ ເຮົາຊິເຂົ້າໃນຈຸດໃດເນາະ ແບບນີ້ນະ ເຮົາຊິເຂົ້າໃນຈຸດໃດເນາະ. ເຮົາກໍຕີໂຊນໄວ້ຄືເກົ່າເນາະ ຕີໂຊນໄວ້ປຶບ ແບບນີ້ ຕີໂຊນໄວ້ເລີຍ ແບບນີ້ປຶບ ແລ້ວມັນມີການ ລົງມາຕ່ຳເນາະ ຄືຮູບແບບຂາຂຶ້ນກໍເຊັ່ນດຽວກັນ ລົງມາຕ່ຳປຶບ ລົງມາຕ່ຳປຶບແບບນີ້ ເຮົາກໍເຂົ້າຊື້ໃນຈຸດໆນີ້ ແລ້ວມັນຂຶ້ນໄປຕ່ຳໂຊນດ້ານເທິງ ເຮົາກໍເຂົ້າຂາຍໃນຈຸດໆນີ້ເນາະ. ອັນນີ້ຮູບແບບຂາລົງ ແລະ ຈຸດເຂົ້າອໍເດີຂອງມັນເນາະ ກໍມີແຕ່ປະມານນີ້. ແລ້ວບາດນີ້ເຮົາມາເບິ່ງລັກສະນະແບບຮູບແບບໄຊເວເນາະ ຮູບແບບໄຊເວກໍຈະເປັນປະມານນີ້ ປະມານນີ້ ເຮົາກໍຕີກອບແບບນີ້ເລີຍເນາະ ຕີກອບໄວ້ແບບນີ້ ມັນຈະຂຶ້ນບໍ່ສູງ ມັນຈະບໍ່ຂຶ້ນກາຍກອບຂອງມັນເນາະ ແລ້ວກໍບໍ່ລົງກາຍກອບຂອງມັນ ມັນຈະແລ່ນຢູ່ປະມານນີ້ປຶບ ລົງມາປະມານນີ້ ບາງເທື່ອກໍຂຶ້ນປະມານນີ້ ແລ້ວກໍລົງມາ ແລ້ວກໍຂຶ້ນໄປອີກ ບາງເທື່ອກໍລົງມາປະມານນີ້ ແບບນີ້ ແບບນີ້ບໍ່ ມັນກໍເປັນລັກສະນະແບບນີ້ເນາະ. ອັນນີ້ຄືຮູບແບບໂຄງສ້າງຂອງມັນເນາະ ຮູບແບບໂຄງສ້າງຂອງມັນປະມານນີ້. ແລ້ວອໍເດີທີ່ວ່າເຮົາຈະເຂົ້າເດ ອໍເດີທີ່ວ່າເຮົາຈະເຂົ້າ ຕົວຢ່າງ ເປັນແທ່ງຂຽວເນາະ ຂຶ້ນໄປແບບນີ້ ຂຶ້ນໄປປົກກະຕິຫັ້ນແຫຼະເນາະ ຄືລັກສະນະຂອງການເທຣດນັ້ນແຫຼະເນາະ ແລ້ວກໍລົງມາເນາະ ລົງມາແບບນີ້ ແລ້ວບັດນີ້ເຮົາພົບເຈີແທ່ງໃດແທ່ງໜຶ່ງເນາະ ທີ່ວ່າມັນເປັນແທ່ງສີແດງ ແລ້ວມັນລົງມາແຮງໆບາດດຽວແບບນີ້ນະ ເອີ້ນວ່າເຮົາຈະເຂົ້າຊື້ເນາະ ເຂົ້າຊື້ໃນຈຸດໆນີ້ ເຂົ້າໄປເລີຍເນາະ ຫຼືວ່າມີແທ່ງຂຽວຂຶ້ນພຸ່ງຂຶ້ນແຮງໆແບບນີ້ນະ ເອີ້ນວ່າເຮົາຈະເຂົ້າຂາຍລົງມາໃນອໍເດີໜຶ່ງປະມານນີ້. ອັນນີ້ຮູບແບບການເທຣດຕາມຮູບແບບໄຊເວເນາະ ກະເຂົ້າເຈີນຳກັນງ່າຍໆປະມານນັ້ນເລີຍເນາະ ກໍເອີ້ນວ່າອົງປະກອບຂອງມັນເຮົາກໍມີແຕ່ປະມານນີ້ເນາະ. ແລ້ວ EP ທີ 12 ຂອງເຮົາເນາະ ກໍຈະໄປຕໍ່ກ່ຽວກັບພື້ນຖານແທ່ງທຽນເນາະ ໂຕນີ້ກໍເປັນສິ່ງທີ່ວ່າຄ່ອນຂ້າງວ່າສຳຄັນເລີຍເນາະ ກໍມີແຕ່ວ່າຕິດຕາມຄລິບໄວ້ເນາະ ມີແຕ່ວ່າຮຽນໄປເລັກນ້ອຍ ແລ້ວຊິມາບອກເນາະ ກໍຄືຄັນວ່າເຮົາຈະອີງຕາມໂຊນນີ້ນະ ເຮົາຕ້ອງມີຄອມ ຫຼືວ່າ Mac ຫຼືວ່າ iPad ເນາະ ຈຶ່ງອີງໄດ້. ຄັນວ່າໃນໂທລະສັບບໍ່ແນະນຳໃຫ້ເຮັດ ບໍ່ໃຫ້ຫຼິ້ນເນາະ ມັນຈະບໍ່ໄດ້ຜົນຢູ່ແລ້ວ ເພາະວ່າມຸມມອງມັນຈະນ້ອຍເນາະ. ຮູບແບບຂາລົງກໍເຊັ່ນດຽວກັນ ຕ້ອງມີຄອມ ມີ Mac ມີ iPad ຈຶ່ງອີງໄດ້ເນາະ ຄັນວ່າຈະອີງໃນກອບແບບນີ້ ເພາະວ່າມັນຈະເຫັນມຸມມອງທີ່ກວ້າງເນາະ ຄັນວ່າໃນໂທລະສັບມຸມມອງມັນນ້ອຍ. ແລ້ວຮູບແບບໄຊເວນີ້ຫຼິ້ນໄດ້ເນາະ ຫຼິ້ນໃນໂທລະສັບນີ້ມັນໄດ້ ເພາະວ່າເຮົາສັງເກດໄລຍະສັ້ນໆກໍໄດ້ເນາະ. ເພາະວ່າເຮົາສັງເກດແທ່ງທຽນ ເວລາມີແທ່ງໃດແທ່ງໜຶ່ງທີ່ວ່າລົງຍາວໆເນາະ ລົງຍາວໆແບບນີ້ກໍເຂົ້າຊື້ ຄັນວ່າຂຶ້ນແຮງໆ ເຮົາກໍເຂົ້າຂາຍ ປະມານນີ້ເນາະ ການເຂົ້າອໍເດີຕາມເທຣນເນາະ. ຫວັງວ່າທຸກຄົນນັ້ນຈະຮຽນແລະເອົາໄປປັບໃຊ້ເນາະ. ສຳລັບຄລິບນີ້ຂອງເຮົາກໍເອີ້ນວ່າເອົາສ່ຳນີ້ໄປກ່ອນເນາະ. ກ່ອນອື່ນກໍຢ່າລືມເນາະ ກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເນາະ. ແລ້ວໄປເຈີກັນໃນ EP ທີ 12 ເດີເນາະ.